ມື້ນີ້ຈະມາຣີວິວ ປືນລົມໃຫ້ເບິ່ງເນາະ. ປືນລົມໂຕນີ້ມັນຈະມີສອງລຸ້ນ ຄື ທາຕິໂກ້ ແລ້ວກໍ K2 ເນາະ. ສ່ວນໂຕນີ້ຈະເປັນທາຕິໂກ້ໃສ່ກ້ອງທຳມະດາ ຖານທຳມະດາ. ໂຕນີ້ຈະເປັນທາຕິໂກ້ທີ່ໃຊ້ຖານຄາບອນກັບກ້ອງ BSA. ແລ້ວໂຕນີ້ແມ່ນ K2 ເນາະ ໃສ່ກ້ອງທຳມະດາກັບຖານທຳມະດານະ. ຣີວິວໃຫ້ເບິ່ງແຕ່ລະອັນນະ. ໂຕນີ້ແມ່ນທາຕິໂກ້ເນາະ ທີ່ໃຊ້ກ້ອງດິສຄັບເວີຣີ ແລ້ວກໍຖານອາລູເນາະ. ຖານນີ້ເປັນຖານອາລູ. ເລົານີ້ເປັນເລົາ 50 ເດີ ເລົາ 50 ເຊັນ ແກ້ວ 10. ເບົາດີເນາະ ກໍບໍ່ໜັກປານໃດ. ພັບທ້າຍໂຕນີ້ສາມາດພັບໄດ້ເນາະ ພັບທ້າຍໂຕນີ້ສາມາດພັບໄດ້ ພັບນີ້ໃສ່ຖອງເປະເຂົ້າປ່າສະບາຍ. ພັບທ້າຍນີ້ເອົາເກັບສຽງອອກສະບາຍ. ຜູ້ໃດມັກກໍຖາມໄດ້ເນາະ ມີພ້ອມສົ່ງໃຫ້. ຂອງມືໜຶ່ງເນາະ ຂອງມືໜຶ່ງໃໝ່ໆເລີຍໂຕນີ້ ຫາກໍປະກອບໄດ້ ມາຣີວິວໃຫ້ເບິ່ງ. ແລ້ວໂຕນີ້ກໍແມ່ນທາຕິໂກ້ຄືກັນ ແຕ່ວ່າເຮົາຈະປ່ຽນ ໃສ່ເປັນກ້ອງ BSA ເນາະ ກໍຈະເປັນກ້ອງ BSA ແລ້ວກໍຖານຄາບອນເນາະ ມັນຈະເບົາກວ່າໂຕເມື່ອກີ້ນີ້. ທາຕິໂກ້ ກ້ອງ BSA ຖານຄາບອນ ເລົາກໍເປັນເລົາ 50 ເນາະ. ງາມຢູ່ນີ້ ຜູ້ໃດມັກກໍຖາມໄດ້ເນາະ. ກ້ອງ BSA ໂຕນີ້ແຈ້ງດີເດີ ເລື່ອນ ຍິງນົກຍິງຫຍັງນີ້ ເບິ່ງນີ້ ໂອ້ ແຈ້ງດີ ກ້ອງໂຕນີ້. ແລ້ວໂຕນີ້ມັນ K2 ເນາະ K2 ໂຕນີ້ຂອງມືໜຶ່ງເດີ ຂອງມືໜຶ່ງໃໝ່ໆໂຕນີ້. ໂຕນີ້ນີ້ເລື່ອງຍິງນີ້ ເລື່ອງແຮງນີ້ແຮງດີໂຕນີ້ ແຕ່ວ່າຢາກກິນລົມຫຼາຍໜ້ອຍໜຶ່ງ. ອັນນີ້ແມ່ນກ້ອງທຳມະດາເນາະ ກ້ອງທຳມະດາ ຖານອາລູ ເລົາເປັນເລົາ 50 ໃສ່ເກັບສຽງພ້ອມ. ພັບທ້າຍກໍພັບໄດ້ຄືກັນໝົດເນາະ ພັບໄດ້ຄືກັນໝົດ. ຜູ້ໃດສົນໃຈກໍຖາມໄດ້ເນາະ.